Welcome to Laos ວັງວຽງ ຍິນດີຕ້ອນຮັບເນາະ ປະເທດລາວ ວັງວຽງ ຜາໜາມໄຊ. ຮອດເຖິງແລ້ວ ພິຊິດ ໄອ້ໃບໂຫລົງ ຍາມຝົນນີ້ໃຜບອກໂຈະກັນມາຂຶ້ນພູ ມຶນໆ ແທ້ນີ້ ປາດປະທູເວີຍ. ຈຸດຊື້ປີ້ເນາະ ຊື້ປີ້ຜາໜາມໄຊ. ໂອ້ ຂຶ້ນຈຸດນີ້ເລີຍ ຈັບອຽວເງິນ ຮອດແລ້ວ ຜູ້ການລອງ ວັດທຳຜາໜາມໄຊ. ຈຸດຊື້ປີ້ເນາະ ຊື້ປີ້ ຊື້ປີ້ເດ້ ຄົນລາວ 20,000 ກີບເນາະ ຄົນຕ່າງປະເທດກໍຄືກັນ ລາຄາດຽວກັນເນາະ. ອໍ ກໍຄົບແລ້ວນະ ໝົດສອງປີ້ ເບິ່ງ ກໍລະນີເຮົາຂຶ້ນເອງໄດ້ບໍ່ ຫຼືບໍ່ມີໄກນຳທ່ຽວບໍ່? ຂຶ້ນເອງເນາະ. ຈຸດເລີ່ມຂຶ້ນຢູ່ໃສ? ຂຶ້ນຢູ່ໃສ? ຢູ່ນີ້ເລີຍ ຂຶ້ນໄປທີ່ນີ້ເລີຍ. ອໍ ຂອບໃຈເດີນ້ອງສາວເນາະ. ລຸຍກັນ ຈຸດຂຶ້ນຜາໜາມໄຊ ລຸຍນຳກັນ ພິຊິດປະມານ 30 ກິໂລແມັດບໍ່ ໃຊ້ເວລາປະມານ 30 ນາທີເນາະ. ຜາໜາມໄຊ ໄລຍະທາງຂອງການຂຶ້ນ 380 ແມັດ ໃຊ້ເວລາ 30 ນາທີ. Go to ມີລົດຈັກ beautiful. Come on, come on. ເສັ້ນທາງເປື້ອນສຸດເນາະ ຝົນຕົກແລ້ວມັນເປັນຂີ້ດິນແດງເນາະ. ເຫື່ອແຕກເລີຍ ຜາໜາມໄຊ. ຊົມວິວກັນເດີ ຕິດຕາມເນາະ ແລ້ວເຂົ້າມາເບິ່ງ ຝາກກົດໄລ ກົດແຊ ກົດຕິດຕາມນຳກັນ. ໂອ້ ເບິ່ງເສັ້ນທາງຂຶ້ນ ຝົນຕົກໄດ້ມື້ນີ້ເນາະ ຄ່ອຍລະມັດລະວັງການຂຶ້ນ. ໄອ້ໃບໂຫລົງ ຍາມຝົນນີ້ໃຜບອກໂຈະກັນມາຂຶ້ນພູ ມຶນໆ ແທ້ນີ້ ປາດປະທູເວີຍ. ໂຕດູ ຜາໜາມໄຊ ນັກທ່ອງທ່ຽວກາຍເປັນຜູ້ປະສົບໄພ. ວ້າວ ກຳລັງລົງມາ ນັກທ່ອງທ່ຽວເນາະ ຜາໜາມໄຊເດີ ໄປຈຸດຊົມວິວ. ຜູ້ໃດເຂົ້າມາເບິ່ງ ຝາກກົດໄລ ກົດແຊ ເປັນກຳລັງໃຈໃນການຖ່າຍຄລິບ ຖ່າຍຄອນເທັນໃຫ້ເບິ່ງເດີ. ມື້ນີ້ຣີວິວວັງວຽງໃຫ້ເບິ່ງເນາະ ເຂົາເຈົ້າກຳລັງລົງມາ ມີຄົນຂຶ້ນໄປຫຼາຍຢູ່ເນາະຕອນເຊົ້ານີ້ ແຕ່ຄ່ອນຂ້າງອຸປະສັກຄືໜຶ່ງ ເປື້ອນ ທາງເປື້ອນ ຍາມຝົນ. ຂຶ້ນມາປະມານ 10 ປາຍນາທີແລ້ວເນາະ ໃຊ້ເວລາປະມານ 30 ນາທີ. ວ້າວ ສຳພາດແມ່ ຮູ້ສຶກເມື່ອຍຫຼາຍບໍ່? ຊິວ ໆ ຊິວໆ ຢູ່ ໄປ ຂອບໃຈທີ່ຍັງ 200 ແມັດ. ໂອ້ຍ ສະພາບ ແນະນຳມາຊ່ວງແລ້ງເນາະ ຊ່ວງຝົນບໍ່ແນະນຳເດີ ຂຶ້ນພູຜາໜາມໄຊນີ້ ຊ່ວງແລ້ງນີ້ສະບາຍເນາະ ແຕ່ເຮົາຊອບມັກທ້າທາຍຕື່ນເຕັ້ນ ຄືມາຊ່ວງໜ້າຝົນ. ລຸຍນຳກັນເດີທ່ານຜູ້ຊົມ ນີ້ 200 ແມັດ ນ້ຳດຶງໆ. ພິຊິດປະມານ 15 ນາທີເນາະ ກໍບໍ່ດົນເນາະ ບໍ່ຮອດ 30 ເນາະ ສຳລັບຄົນແຂງແຮງ ລຸຍເຕັມທີ່ກັບສອງຄົນນ້ອງຊາຍ. ຊັ້ນສຸດທ້າຍແລ້ວເນາະ ອີກໜ້ອຍດຽວຮອດລະ ປະມານ 10-20 ແມັດນີ້ເນາະ. ນ້ຳຍັງບໍ່ໝົດຂວດໜຶ່ງເນາະ ເຄິ່ງໜຶ່ງ. ລຸຍກັນ ເມື່ອກີ້ເຈີເລກງູເນາະ ເຈີງູຢູ່ນີ້ ຊື້ຖືກເລກເນາະ ມື້ວານນີ້ ໂຊກດີເນາະ ໃກ້ຄຽງເລກສີ່ໂຕ ໄດ້ 400,000 ລົງເຟສບຸກປຸບ ແບນປັບເຟສບຸກ ຈິບຫາຍແລ້ວ ຖືກເລກ ເຟສບຸກແບນ. ພິຊິດພູຜາໜາມໄຊ ວິວລົດຈັກແດນມາກເນາະ ໃຊ້ເວລາປະມານ 20 ປາຍນາທີເນາະ ບໍ່ຮອດ 30 ນາທີເນາະ ສຳລັບຄົນແຂງແຮງ. ແນະນຳເນາະ ຄັນມາຊ່ວງຍາມຝົນນີ້ ຖ້າບໍ່ຈຳເປັນບໍ່ແນະນຳ ມາຊ່ວງແລ້ງດີທີ່ສຸດເນາະ ເພາະວ່າມື່ນຫຼາຍ ເສັ້ນທາງມື່ນເນາະ ສ່ຽງໃນການພາດລົ້ມ. ເຮົາມາໃຊ້ເວລາປະມານ 20 ປາຍນາທີເນາະ ແຕ່ນຳສອງຄົນນ້ອງຊາຍເນາະ ເຂົາແຂງແຮງ ໄປແຮງເລີຍ. ວ້າວ ຈຸດສູງສຸດຂອງຜາໜາມໄຊເນາະ ສູງເຕີບເນາະ. ເຂົາກໍຂຶ້ນມາດ້ວຍ ເຂົາຂຶ້ນມາບໍ່ ຂຶ້ນມາບໍ່ເທື່ອ ຄົນຈີນນີ້ ບໍ່ ອັນທີ່ໄຕ່ເນາະ ມັນກຸ່ມຄົນຈີນນັ້ນຕິ ຄົນຈີນ ຄົນຈີນ ພະມ້ານະ ຝັ່ງ ພະມ້າ ຝັ່ງເງິນເຂົາເປົ່າ. ອ້າວ ນີ້ສ່ອງເບິ່ງ ສ່ອງເບິ່ງແດນມາກນີ້ກໍບ່ອນເຊັກອິນລົດຈັກເນາະ. Beautiful ງາມຫຼາຍ ຜາໜາມໄຊ ວັງວຽງ. Welcome to Laos ວັງວຽງ ຍິນດີຕ້ອນຮັບເນາະ ປະເທດລາວ ວັງວຽງ ຜາໜາມໄຊ. ຮອດເຖິງແລ້ວ ພິຊິດ ໂອເຄ. ເອົາ ໄປຊິລາວກໍລາວ. ທຸກບໍ່ທຸກ ພໍລະ ຕາຍແລ້ວ. ຜາໜາມຊາຍພິສິດ ອໍ ພູງາມຫຼາຍເນາະ. ໃຊ້ເວລາຂຶ້ນປະມານ 20 ປາຍນາທີເນາະ ບໍ່ຮອດ 30 ນາທີ. ຕາມຄວາມຈິງເຮົາຂຶ້ນ ສຸຂະພາບແຂງແຮງເນາະ. ແນະນຳເນາະ ຖ້າຍາມຝົນນີ້ບໍ່ແນະນຳມາເດີ. ຄັນມາຈະຫາໂອກາດຍາມແລ້ງເນາະ ມັນຈະລຳບາກໃນການຂຶ້ນໜ້ອຍໜຶ່ງ. ຖ້າເປັນຜູ້ເຖົ້າຫຼືຜູ້ແກ່ ເດັກນ້ອຍໄວລຸ້ນ ຕອນນີ້ສະບາຍ ສະບາຍນະ ຂຶ້ນພິສິດສູງເກີນເນາະ. ຮອດແລ້ວຜາໜາມຊາຍ ວັງວຽງ ໂຄດເລີຍ ພູໂຄດງາມ. ເດນມາກກໍຄືລົດຈັກເນາະ. ເຜິ້ງຫຼາຍສຸດເນາະ ເຜິ້ງ ໂອ້ ເຕັມ ຕົວເຜິ້ງ beautiful.